ຮືອນໃໝ່ ຝັນດີຢູ່ບໍ່ແມ່ເຖົ້າ? ຝັນເຫັນຄວາຍ ພີ່ນ້ອງເອີຍເນາະ ລອງຊື້ເບິ່ງເດີເນາະ ບາງເທື່ອເພິ່ນໃຫ້ ບາງເທື່ອໄດ້ລາງວັນທີໜຶ່ງເນາະແມ່ເຖົ້າເນາະ. ບໍ່ ບໍ່ໄດ້ແລ້ວ. ຝັນນະ ຝັນຄັກອີ່ຫຼີບໍ່ ເພິ່ນໃຫ້ເລກບໍ່ແມ່ເຖົ້າ? ຝັນຄັກອີ່ຫຼີ ສະເກົ້າເຖົ້າສະຫົວຈັ່ງ ບໍ່ເຄີຍພົບເຄີຍພໍ້ລາວວ່າ ໂອ້ຍ ກໍໄຫວ້ເຫັນໄມ້ກະນົບ. ໂອ້ ກໍເພິ່ນມາກໍຄືຊິດີໃຈເນາະ. ໂອ້ຍ ໄປກາບຮອດຕີນ. ປານນັ້ນບໍ່ແມ່ຕູ້? ປານນັ້ນ ຊິໄປກາບຮອດຕີນ. ໂຍ ຄົງບໍ່ເຄີຍໄດ້ຈັກເທື່ອເນາະ. ໂອ້ຍ ບໍ່ໄດ້ ຢ້ານບາບເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ປ້າລຸງ FC ເນາະ ຮັກແພງບ່າວພາມີ ສຸຂຸສຸຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີ ມື້ນີ້ເຂົ້າມາຫາຕູ້ຄູນພີ່ນ້ອງເອີຍ ແມ່ຕູ້ຄູນ ພໍ່ຕູ້ຄູນກັບແມ່ຕູ້ນອກແກ້ວເນາະ. ຫຼັງຈາກຂຶ້ນເຮືອນໃໝ່ໃສ່ສັງກະສີງາມພີ່ນ້ອງເອີຍ. ສະບາຍດີເດີຕູ້ເດີ. ໂດຍ ນອນຫຼັບແຈບປານຫຍັງເດ້ຫະເນາະ ຜູ້ ເອົາຫຼານນ້ອຍພີ່ນ້ອງເອີຍ ຄົນຫຼາຍມືເດ້ຫຼານນ້ອຍ ລູກສາວນ້ອຍນີ້ ຢູ່ນຳໃຜກໍໄດ້ເນາະ. ສະບາຍດີເດີພໍ່ເຖົ້າເດີ. ໂດຍ ປາໂທ້ ເກັບກວາດໄມ້ແຖວນີ້ບໍ່ພໍ່ຕູ້? ເກັບໄມ້ນີ້ນະ. ໂດຍ ພໍ່ຕູ້ ເຮົາຂໍອະນຸຍາດໜີບໄມກ່ອນເນາະ. ຄືມິດໃສ່ມ້ອຍແທ້ມື້ນີ້ຫາ ລູກຫຼານໄປໃສເບິດແຫຼະ? ມ້ອຍ ຈັກສະໝໍຢູ່ໃຜກໍບໍ່ໄດ້ມາ ແຕກໜີໃຜມັນເບິດແມ່ນບໍ່? ແຕ່ນີ້ບໍ່ທົ່ງກໍບໍ່ມາຊ້ຳ. ບັດນີ້ຫາພໍ່ຕູ້ຊິຕໍ່ອອກອີກບໍ່? ຢ່າມຸງຜັກຕູນີ້ ຢ້ານມັນ ຢ້ານຝົນຫ້ຳຜັກຕູນະ. ໂອ້ ໃນທີ່ວ່າຕໍ່ອອກໄດ້ ພໍ່ຕູ້ເພິ່ນກໍເຮັດເອງພີ່ນ້ອງເອີຍ. ຕໍ່ອອກມັນ ຢ້ານມັນນັ້ນຫັ້ນ. ໂດຍ ດີລະພໍ່ຕູ້ເອີຍ. ດຽວຝົນຕົກມັນກໍຍະແລ້ວ ຫ້ຳຜັກຕູ. ທັງແມ່ເຮົາກັບແມ່ລັດແມ່ເຮືອງ ຜູ້ເພິ່ນຊ່ອຍເຈົ້າ ເພິ່ນກໍເຫັນພໍ່ຕູ້ໄດ້ມີບ່ອນຢູ່ບ່ອນນອນ ເພິ່ນກໍດີໃຈພໍ່ຕູ້ເອີຍ. ດີໃຈແລ້ວ ໄດ້ບ່ອນຢູ່ບ່ອນເຊົາແລ້ວ. ນອນຫຼັບຢູ່ບໍ່? ຖາມກ່ອນເບິ່ງດູຫະ. ນອນຫຼັບແລ້ວ. ບໍ່ ມື້ຂຶ້ນເຮືອນໃໝ່ຫຼັບຢູ່ບໍ່? ຫຼັບແລ້ວ. ຫຼັບບໍ່? ຄືນນີ້ເດ້ ຄືນນອນຄືນນີ້. ໂອ້ ຫຼັບແລ້ວ. ຫຼັບຄັກເນາະພໍ່ຕູ້ເນາະ. ຄັກແລ້ວ ລື່ນແນ່ນອນ ມັນຢູ່ຫັ້ນໄປມັນກີດຢູ່. ລື່ນຫຼາຍເທົ່າບໍ່? ນີ້ມັນກວ້າງນີ້ ກວ້າງຄັກແມ່ນບໍ່? ນອນສະບາຍ ນອນໄດ້ຮອດ 10 ຄົນເນາະພໍ່ຕູ້ເນາະ. ໂອ້ ນອນໄດ້ຮອດ 10 ຄົນພຸ້ນແຫຼະ. ເອົາ ພີ່ນ້ອງເອີຍ ດີໃຈນຳ. ປ້າໄປຫາແມ່ເຖົ້າພຸ້ນປະ. ໂອ້ ເພິ່ນຊິຕໍ່ອອກນີ້ເນາະ. ຢ່າຕໍ່ອອກອີກນະມັນ. ໂດຍ ຄັກແລ້ວພໍ່ຕູ້ເອີຍ ບາດນີ້ໄດ້ຮົ່ມແລ້ວ. ລາວດັງໄຟ ລາວກໍດັງຢູ່ໃສກໍໄດ້ດອກພີ່ນ້ອງເອີຍ. ຕໍ່ອີກ. ໂດຍ ນອນເຮືອນໃໝ່ຝັນດີຢູ່ບໍ່ແມ່ເຖົ້າ? ຝັນເຫັນຄວາຍຈັ່ງວ່າຄືນ. ເອົ້າ ພະເຈົ້າ ບໍ່ແມ່ນເພິ່ນບອກເລກ ຝັນເຫັນ ຝັນໄປບ້ານນາຂາມ ຢາກຊື້ຄວາຍແລ້ວກໍ ຄືນນີ້ຝັນໄປບ້ານນາຂາມ. ຢາກຊື້ຄວາຍ ຢາກຊື້ກວາງ ອັນນີ້ ກວາງ. ໂອ້ ຝັນໄປບ້ານນາຂາມ. ບ້ານນາຂາມ ຈັກຫຍັງ. ເຈົ້ານະຝັນເຫັນຄວາຍເນາະ. ຝັນເຫັນຄວາຍ. ຝັນຄ່ອນແຈ້ງບໍ່ແມ່ເຖົ້າ ຫຼືວ່າຈັ່ງໃດ? ອັນນີ້ຊິ ຝັນ ທ່ຽງຄືນນີ້ ຕື່ນແລ້ວລະເລີຍໄປຖົມຖ່ານ ທ່ຽງຄືນນີ້. ໂດຍ ຫຼັບຄັກ ໄປຖົມຖ່ານເລີຍ ເນາະ. ຝັນແມ່ຕູ້ຝັນດີບໍ່ຈັກພີ່ນ້ອງເອີຍເນາະ ລອງຊື້ເບິ່ງເດີເນາະ ບາງເທື່ອເພິ່ນໃຫ້ ບາງເທື່ອໄດ້ລາງວັນທີໜຶ່ງເນາະແມ່ເຖົ້າເນາະ. ບໍ່ ບໍ່ໄດ້ແລ້ວ. ຝັນນະ ຝັນຄັກອີ່ຫຼີບໍ່ ເພິ່ນໃຫ້ເລກບໍ່ແມ່ເຖົ້າ? ຝັນຄັກອີ່ຫຼີ ວ່າ ບ້ານນາ ພະເຈົ້າໃຊ້ຝັນໄປບ້ານນາຂາມພຸ້ນ. ຈັກໄປຊະ ບ້ານນາຂາມບໍ່ເຄີຍໄປຈັກເທື່ອ. ຄວາຍກິນເຂົ້ານີ້ກໍເນາະ ເຂົ້າອອກແລ້ວເດ້ ເຂົ້າກັບຄວາຍອັນເກົ່າເນາະ. ໂດຍ ເລກລາວເດ້ເນາະ ຄັນຊື້ຫະ. ພີ່ນ້ອງເອີຍ ລອງຊື້ເບິ່ງເດີ ບາງເທື່ອເພິ່ນໃຫ້ໂຊກເນາະ ເພິ່ນໃຫ້ໂຊກ ຜູ້ທີ່ເພິ່ນ ແຕ່ບໍ່ໃຫ້ຊື້ຫຼາຍພີ່ນ້ອງເອີຍ. ລອງເບິ່ງ ລອງເບິ່ງ ເພິ່ນຂຶ້ນຕູບໃໝ່ ເພາະວ່າເຮົາເວົ້າໃນມື້ໃຫ້ມັນຈົບມັນງາມ ວ່າໃຫ້ບອກເລກບອກຄວາຍແດ່ເດີ ວ່າຄັນມາຢູ່ກັນເນາະ ລອງເບິ່ງເນາະ. ໂດຍ ລອງເບິ່ງ ຄຳເວົ້າແລ້ວຈະວ່ານັ້ນບຸ. ເພິ່ນໂພດເນາະ. ແມ່ນແລ້ວ ຜົນເຜີດຜົນພາຍກໍມີເນາະ. ຫາກນອນຫຼັບມ່ວນເນາະແມ່ຕູ້ເນາະ. ຕະເກົ່າຊິນອນຢູ່ຫັ້ນ ມັນຫຼັບແລ້ວມັນກີດມັນຫອມເນາະ. ໂດຍ ອັນນີ້ມັນກວ້າງ ນອນແລ້ວກໍຫຼັບເລີຍ. ນີ້ຢູ່ພໍຢູ່ໂດດນີ້ ຊິມັນກໍຄັກແລ້ວນີ້. ແມ່ຕູ້ ມີແນວໜຶ່ງໄດ້ຢາກມາເວົ້ານຳຕອນນີ້ຫະ ຖ້ວຍກໍຊື້ໃຫ້ໃໝ່ ແລະອັນເກົ່າຫັ້ນປະໄດ້ບໍ່? ໄດ້ ໄດ້ເນາະ. ຖິ້ມເບິດແລ້ວ ຖິ້ມເບິດແລ້ວບໍ່? ຖິ້ມເບິດແລ້ວ. ໂອ້ ເອົາມາຕັກນ້ຳຫົດ ບໍ່ ແມ່ເຮົາເວົ້າເພິ່ນວ່າ ແມ່ຕູ້ ອັນແມ່ເຮົາເພິ່ນວ່າຢ້ານເປັນມະເຮັງ. ເອົາໄປຕັກນ້ຳຫົດ ຕັກນ້ຳແລ້ວເນາະແມ່ຕູ້ເນາະ ໃສ່ອັນໃໝ່ບາດນີ້ຫາ. ໂດຍ ໝໍ້ກະມີໝໍ້ແລ້ວບາດນີ້ເນາະ ໝໍ້ໜຶ້ງໝໍ້ແກງມີຄົບແລ້ວພີ່ນ້ອງເອີຍ. ໂດຍ ສາທຸ ລູກຈະເກົ້າເຖົ້າສູ່ຈັ່ງ ບໍ່ເຄີຍພົບເຄີຍພໍ້ລາວວ່າ ໂອ້ຍ ກໍໄຫວ້ເຫັນໄມ້ກະນົບລະຊ່ຳນີ້. ໂດຍ ຢາກເຫັນຢູ່ບໍ່ຜູ້ເພິ່ນຊ່ອຍນີ້? ຢາກເຫັນນະ. ເອົາ ຄັນເພິ່ນມາກໍຄືຊິດີໃຈເນາະ. ໂອ້ຍ ໄປກາບຮອດຕີນ. ປານນັ້ນບໍ່ແມ່ຕູ້? ປານນັ້ນ ຊິໄປກາບຮອດຕີນ. ໂຍ ຄົງບໍ່ເຄີຍໄດ້ຈັກເທື່ອເນາະ. ໂອ້ຍ ບໍ່ໄດ້ ຢ້ານບາບເນາະ. ກໍແມ່ນໃຫ້ກາບ ກາບຮອດຕີນ. ໂດຍ ບໍ່ເປັນຫຍັງແມ່ຕູ້ເອີຍ ເພິ່ນກະເຫັນຈຸມເຈົ້າໄດ້ ເພິ່ນກະດີໃຈ ແມ່ເພິ່ນກະໄດ້. ເພິ່ນກະມາໄດ້ບໍ່? ມາ ເພິ່ນກະມາເລື້ອຍຢູ່ ເພິ່ນເປັນພີ່ນ້ອງລາວເຮົານີ້ແຫຼະ ແຕ່ເພິ່ນໄປຢູ່ເມືອງນອກ ແມ່ລັດແມ່ເຮືອງຫັ້ນ. ເພິ່ນເບິ່ງແລ້ວເພິ່ນອີ່ຕົນ ອີ່ຕົນສົງສານເພິ່ນກະໄດ້ ເພິ່ນກະເຮັດວຽກແມ່ຕູ້ເອີຍ ແຕ່ວ່າຊ່ວງນີ້ເພິ່ນກະເຮັດວຽກ ແຕ່ວ່າເພິ່ນຢາກຊ່ອຍຜູ້ທີ່ຜູ້ເຖົ້າແຫຼະ ບໍ່ມີພິດບໍ່ມີໄພ ຄືກັບເຈົ້ານີ້ແຫຼະ ເວົ້າຫຍັງກະເວົ້າຕົງໆ ເຮົາມັກຄົນເວົ້າຕົງໆ. ຕົງໆ ມີກໍ ໂດຍ ບໍ່ແມ່ນວ່າບໍ່ມີ. ໂດຍ ມີກໍທຸກ ແລ້ວກໍມີບ່ອນຫາ ຕ້ອງຫາເນາະ ຊິວ່າຈັ່ງໃດ ມີບ່ອນພໍໄດ້ຫາກໍໄປ ເຮັດອັນອື່ນເພິ່ນບໍ່ໄດ້ເດ້. ໂດຍ ໄປຮັບຈ້າງທຳງານເຂົາກໍບໍ່ເອົາເດ້ ເຂົາບໍ່ເອົາ ເຖົ້າແລ້ວເນາະ ໄປເຮັດຖ່ານໄດ້ ຄົນເຖົ້າແລ້ວເຂົາ ໄດ້ 20 30 ກໍເອົາ ພໍ ຈັກສອບລະແມ່ເຖົ້າ ຖ່ານນະ? ຫາກໍໄດ້ 10 10 ສອບ. ຍັງທັນເຮັດ ນັ້ນມັນບໍ່ທັນໄດ້. ບັດນີ້ຫັ້ນຂວດຖ່ານເບິດພຸ້ນບໍ່ ຈັ່ງພາກັນເມືອ ຫຼານສາວກໍຊິເມືອສາວນ້ອຍ. ໄດ້ຍິນເພິ່ນວ່າໄປຫາຂຸດກະປູແດງເພິ່ນວ່າ ກະປູແດງກໍໃຫ້ໄດ້ ຫວາຍກໍໃຫ້ໄດ້ ຫອຍກໍໃຫ້ໄດ້ເມືອນະ. ແມ່ນບໍ່? ໂອ້ໂທ້ ໄດ້ຫຼາຍແນວຢູ່ດອກ ມັນຍາມຮ້ອນແລ້ວນີ້ ໄດ້ຫຼາຍແນວຢູ່ ເຮົາເມືອບໍ່ໄດ້ພ້າວໄດ້ພັງປານໃດນີ້ກະ. ໂດຍ ຫາມາກິນແລ້ວກໍມາ. ເຈົ້າກໍຊິເມືອຂຸດມັນນຳແມ່ນບໍ່? ຂຸດມັນນຳແລ້ວກໍ ເຂົາເວົ້າ ແລ້ວ ແລ້ວກໍເຂົາເບິດມາ ໄດ້ວ່າເບິດກໍຢ່າມັນ ກົນເອົາຫົວມັນລະຢ່າ. ໄປສົ່ງເຂົາບັດນີ້ເນາະ ຈັກຊິໄດ້ເທົ່າໃດ ພໍ່ຕູ້ກັບແມ່ຕູ້ກໍໄດ້. ຈຸກນີ້ຈຸກຊີ້ນເຂົາກໍຖາມແລ້ວເດ້. ໂດຍ ມື້ໃດຊິມາ ຈັກແລວ່າ ຖາມລູກຈະໃຜ ຈັກຊິໄດ້ເທົ່າໃດເນາະ ພໍ່ຕູ້ເນາະ. ຄວາຍເຮົາມາລະ ເຂົາກໍເອົາ. ໂດຍ ຄວາຍກໍເຮົາກໍເອົາ ຄົນເອົາອັນນັ້ນມັນໂດ ລຳມັນຊິ ຢ່າມັນ ລຳມັນ. ໂດຍ ເຮົາບໍ່ໄດ້ປູຕໍ່ອີກ. ບັດນີ້ຫັ້ນກັບມາກໍສູ່ເຜົາຖ່ານຄືເກົ່າ. ເຜົາຖ່ານຄືເກົ່ານັ້ນແຫຼະ. ພໍດີພໍ່ຕູ້ແມ່ຕູ້ມາແລ້ວເພິ່ນຈູດອັນແລ້ວເຮົາວ່າ ກໍມີບ່ອນຢູ່ ໂດຍ ບ່ອນເຊົາແຕ່ເກົ່າມັນ. ຄິດບໍ່ແມ່ຕູ້ ແຕ່ກີ້ຫັ້ນມາຢູ່ແລ້ວຄິດນຳບ່ອນຢູ່ບ່ອນເຊົາບໍ່? ນຳບ່ອນຢູ່ບ່ອນເຊົາ ຄັນຝົນບໍ່ຕົກຢູ່ຊິໄດ້ກໍໄດ້ວ່າ. ໂດຍ ຝົນຕົກເຮົາ ຍາມຝົນນະມັນຍາກ ຍາມແລ້ງຊິງ່າຍ ບັດນີ້ໃຊ້ໄດ້ ໄດ້ເຮືອນຊ່ຳນີ້ແຫຼະ. ໂອ້ ສາມໜ່ວຍກໍເອົາເມືອຄືເກົ່າ ໝອນກໍ ໂດຍ ຜ້າຫົ່ມສອງຜືນກໍເອົາເມືອຄືເກົ່າ ຝາກແຕ່ຖ້ວຍຕະໂບງໄວ້ນຳແມ່ເຖົ້າຄຳ. ໂອ້ ອັນນີ້ເພິ່ນແດ່ເມືອກໍອັດໄວ້ເນາະ ບໍ່ໄດ້ ແມ່ນ ປະໄວ້ ເອົາແຕ່ລົດ ອັດໄວ້ນີ້ແຫຼະ ກະດອບ ແລ້ວກໍມາ ແລ້ວກໍຢູ່. ໄດ້ຫຍັງກໍເກັບຂຶ້ນໃສ່ລົດຫັ້ນແມ່ນບໍ່ ເອົາມາຫັ້ນເນາະ. ໄດ້ຫຍັງກະມີຫຍັງກະເອົາໄປເອົາມາ ຂົນໄປຂົນມາ ແລ້ວເຄື່ອງບໍ່ເອົາແຕ່ຖ້ວຍຕະໂບງນີ້ແຫຼະ. ໂດຍ ໃສ່ກະແຈລັອກໄວ້ໄປ ເມືອກໍສະບາຍເນາະ. ຄັນບໍ່ມີວຽກບໍ່ມີງານນີ້ກໍບໍ່ໄດ້ຢາກເມືອບໍ່ແມ່ເຖົ້າ? ບໍ່ຢາກເມືອຈັກມິດເດນີ້. ໂອ້ ຄັນມີວຽກ ນະບໍ່ເມືອໄດ໋. ບໍ່ເມືອແລ້ວ ຂຸດໃສ່ມັນນີ້ກໍແລ້ວ ແລ້ວກໍ ຂໍໄປຂາຍເດ້. ສະບາຍເນາະ. ໂອ້ຍ ຂີ້ຄ້ານ ຂຸດມັນແລ້ວ ແລ້ວກໍ ຕ້ອງໃສ່ຫັ້ນນີ້ເນາະ ມັນກໍໄກແດ່ ບໍ່ແມ່ນມັນໃກ້ເນາະ. ຊ່ຳນີ້ຍັງທັນໄດ້ຮອດໄດ໋. ໄກແລ້ວ ວ່າແລ້ວ ເຂົາປ່ອນບັດເຂົາກໍຕ້ອງໃຫ້ຄູ່ຄົນຫັ້ນນະເນາະ. ຄູ່ຄົນ ເຂົາມາກວດເດ້ ກວດຄົນ. ໂດຍ ເທົ່ານັ້ນເທົ່ານີ້ເດ້. ເອົາຊະເນາະ. ເມືອແລ້ວ. ມຸ້ງກາງມີຢູ່ບໍ່ພໍ່ເຖົ້າ ທາງໃນຫະ? ມີ ເອົາມາແຕ່ເຮືອນ. ໂອ້ ມີຢູ່ ມຸ້ງກາງມີ. ໂດຍ ນອນກໍອຸ່ນບາດນີ້ ນອນຫຼັບ. ອຸ່ນ ນອນກໍຫຼັບ. ໂດຍ ສະບາຍນອນ ມັນຍາກ ມັນກີດເດ້ ມັນ ມ້າງແລ້ວເນາະ ໄວເດ້ສະປະຕູ ໄອ້ເຈົ້າກະຄືຊິບໍ່ໄດ້ ນີ້ ບ່ອນເຮັດຢູ່ຄົວກິນລາວກະເຮັດຢູ່ນອກ ບ່ອນດັງໄຟນີ້ແລ້ວກະ ວານນີ້ນອນຮອດເວັນຢູ່ ກາງຄືນບໍ່ຫຼັບເດ້ ນອນບໍ່ຄ່ອຍຫຼັບລະວ່າຜ່ານມາ ເພາະວ່າມັນໜາວບໍ່ຕິລາວແຫຼະພີ່ນ້ອງເອີຍ. ຂຶ້ນລົມພັດແຕ່ ຜ້າແຕ່ເກົ່ານັ້ນ ບັດເອົາຜ້ານີ້ປຶກໃສ່ແລ້ວກໍແຫ້ງຄັກບັດນັ້ນ. ໂອ້ ໂອ້ ຄັກແລ້ວນີ້ຊິ ອຸ່ນ ໂອ້ ອຸ່ນ. ໂດຍ ໃຫ້ຫຼານຊາຍບໍ່ໄດ້ມາບໍມື້ນີ້ຫະ ຄືວ່າມິດສະໝອຍ ບໍ່ໄດ້ມາ ບໍ່ເຫັນ. ອັນນີ້ກໍເຈັບປາກ ນ້ຳລາຍເຫີຍ. ແລ້ວອອກມານະ ຊິແວ່ຊື້ຢາໃຫ້ເພິ່ນຢູ່ນີ້ ຊື້ຢາ. ເອົາ ຮ້ອງແລ້ວ ຫັ້ນໆ. ແກະມາພີ່ລູກ ແກະມາ. ເພິ່ນຂາຍໄດ້ຈັກສອບເກາະ ຖ່ານເພິ່ນນະ? ອັນນີ້ບໍ່? ຫຼານຊາຍເຈົ້າຫັ້ນແຫຼະ. ໂອ້ ໄດ້ ຄືວ່າໄດ້ 19 ສອບ. 19 19. 19 ສອບ. ເອີ ແມ່ນຮອດ 20 ຊ່ຳນະ. ເອົາ ຮ້ອງແລ້ວບັດນີ້ ເອົາ ຫັ້ນໆໆ ໂອ້ໂຫ. 19 ສອບ ສອບໜຶ່ງ 40 ພັນເນາະ ຂາຍເບິດລຽບຮ້ອຍແມ່ນບໍ່? ຂາຍເບິດແລ້ວ ໂອ້ ເມື່ອວານນີ້. ໃຜເດ້ຊິຊື້ ໃຜຊື້ກະໄມ້ນ້ຳກ້ຽງນີ້ເນາະ. ປະຕູບໍ່ເອົາ ບໍ່ເຄີຍເອົາຈັກເທື່ອບໍ່? ບໍ່ມີກໍບໍ່ເອົາ. ປະຕູແຮງຂັດເອົາບໍ່ ປະຕູ? ໄມ້ເນື້ອອ່ອນບໍ່ເອົາດອກ. ໄມ້ເນື້ອອ່ອນມັນບໍ່ເປັນຖ່ານ. ນ້ຳກ້ຽງກໍເອົາ. ໂອ້ ແມ່ຕູ້ ໄມ້ ນ້ຳກ້ຽງ ໄມ້ກາງແຊງແລ້ວ ບໍ່ເບົານະ ຕັດນີ້ເດ້. ເຮັດໃຫ້ອັນນ້ອງໜຽວນອນໃຫ້ເດີ ເປໃຫ້ແມ່ຕູ້. ໄດ້ຈັກອັນລະ ສອງບໍ່? ຫາກໍໄດ້ສອງ ແລ້ວໂຕນີ້ກໍຊານໄດ້ຫຼາຍແລ້ວໄດ໋ຫະ. ເຮັດເປພໍໄດ້ນອນຮົ່ມໄມ້ເນາະ. ເອີ ຊານແລ້ວຍັງອັນນັ້ນ ຊານແລ້ວ. ຊານຢູ່. ໄດ້ຝາເສດໄມ້ໃສນະຫະ? ຝາເສດເອົາຢູ່ນີ້ລະ. ເອົາຢູ່ບ່ອນອັນນີ້. ໂອ້ ບໍ່ຈະໝ່ຳເອົາມາໃຫ້ບໍ່? ຈະໝ່ຳເອົາມາ. ຈະໝ່ຳ. ຂອງລົດໄຖ. ໂດຍ. ມາພີ່ລູກ ມາພີ່. ໂອ້ ແມ່ຕູ້ກໍເປັນເຮັດເນາະ ເປລາວກໍເກັ່ງເດ້ພີ່ນ້ອງເອີຍ ຄວາມສາມາດລາວ. ອັນນີ້ຫັ້ນ ເອົາມາ ມັນມາທົ່ງອັນນີ້ດຳໆນີ້. ພາຍກໍເປັນ. ທົ່ງບໍ່ເຮັດນະຫະ? ມາທົ່ງໂຕນີ້. ໂອ້ ຄືເປັນແທ້. ໂອ້ ທົ່ງຊານຄັກເດ້. ມັນເລືອກເອົາໂຕ ມັນເລືອກເອົາ ເອີ ພາຍອັນນັ້ນທັງໝົດໄດ້ ມັນເຄີຍເຮັດ. ໂອ້ ເນາະ ເກັ່ງແທ້ເຖົ້າທົ່ງນີ້. ເຮັດຊານເປກໍເປັນ. ເປັນແລ້ວທົ່ງ. ເອີ ເອີ. ໂດຍ ໄປຊະເນາະ. ໄປເບິ່ງເຕົາຖ່ານ ໄປ ໄປເບິ່ງເຕົາຖ່ານບໍ່? ໄປ ເອີ ເຕົາຖ່ານ. ໄດ້ຈັກສອບແລ້ວ ປ້າພາເຮົາໄປເບິ່ງແດ່ປະຕູ. ບໍ່ມີກໍເອົາມາດັງເດີ. ບໍ່ເປັນຫຍັງດອກ ເຮົາອັນ ໄດ້ 10 ມີດັງຢູ່. ຈູດຄືກັນ ເຮົາກໍຢູ່ເຮືອນພຸ້ນແຫຼະ. ໂດຍ ບໍ່ເປັນຫຍັງ ຂອບໃຈຫຼາຍໆ ເອົາໄວ້ຂາຍໂລດປະຕູເອີຍ. ຍັງແຫຼະ ທັນໄດ້ຂາຍ ມັນທັນໄດ້ປະມາລະ ດຽວຄັດອີພຸ້ນຍັງຈະເຮັດນາ ມັນ ເຮັດນາມັນບໍ່? ມັນມີນາມັນ. ຫຼານສາວເພິ່ນກໍພັນເຕິມໆຢູ່. ເອີ ຄວັດເກັບແລ້ວລະ ມັນບໍ່ໄດ້ອັນນັ້ນ ມັນບໍ່ໄດ້ນາມັນລະ ຈະຄວັດອີກສະກ່ອນ ຍັງຈະໃສ່ມັນ ເນາະ ໃນຫົວຫະ ຫັ້ນນະ. ປະມານ 50 ມັນສັ້ນ ມັນສັ້ນອັນນີ້. ໂດຍ. ຄວັດທີ່ບ້ານນີ້ລະ. ປະຕູກໍພັກແດ່ ປະຕູເອີຍ ເມື່ອຍກໍພັກແດ່. ເອີ. ພັກຈັກມື້ຈັກໃດ ພໍໄດ້ມີແຮງສູ້ຕໍ່. ແລ້ວກໍຄວັດທີ່ບ້ານນີ້ລະ ແຍະຍາວໆລະ ມັນບໍ່ຫຼາຍລະ. ໂດຍ. ຄວັດຫານາພໍແລ້ວ ຍັງໃສ່ມັນບັດນີ້. ທາງພີ້ກໍສາວນ້ອຍເພິ່ນກໍຊິຄວັດເບິດແລ້ວເດ້ບັດນີ້. ເອີ ຍັງເດີ. ປະຕູກໍຖ້າຂາຍບາດດຽວບໍ່? ເອີ ຖ້າຂາຍບາດດຽວ. ຄັນເຮົາຂາຍທີລະສອບແລ້ວບໍ່ເຫັນເງິນປະຕູເອີຍ. ຂາຍເພິ່ນຢາກຊື້ໄດ໋. ຂາຍບາດດຽວໃຄແດ່. ປົກໄວ້ແຫຼະ ຄັນເຂົາມາຊື້ກໍໄດ້ຫາເຊື່ອງໄວ້. ເອີ ປົກໄວ້ນີ້ແຫຼະ ມັນເຂົາ ບໍ່ ເຮົາບໍ່ຂາຍແລ້ວກະແລ້ວດອກ. ແລ້ວບໍ່? ເວົ້າວ່າຄົນເອົາແລ້ວເນາະ. ເຂົາເອົາແລ້ວ ເຂົາຈອງແລ້ວກະແລ້ວດອກ. ມັນຈະລຸເທົ່າໃດໄດ໋. ເພາະວ່າຂີ້ເລື່ອຍມັນເປັນຂີ້ດິນແຫຼະປະຕູເອີຍ. ຂີ້ດິນນະ ແມ່ນຂີ້ເລື່ອຍນະ. ອາຍຸເທົ່າໃດແລ້ວປະຕູເຈົ້ານະ? 65 ລະ. 65 ເດ້. ໂອ້ ຍັງອີກ 5 ປີກໍຮອດ 70 ແລ້ວເນາະ. ເອົາອີກ 5 ປີກໍ 70 ແລ້ວ 5 ປີກໍ ເອີ 2026 27 28 29 30 30 ປາຍກໍຢູ່ 60 ໂດຍ 70 ແລ້ວ. ຫາກວ່າທຸກວຽກເນາະພີ່ນ້ອງເນາະ 65 ແລ້ວພີ່ນ້ອງເອີຍ. ຄັນແມ່ໆຢູ່ເມືອງນອກ ອາກາດມັນເຢັນພີ່ນ້ອງເອີຍ ອາກາດເຢັນແຫຼະ ກັບບໍ່ໄດ້ເຮັດວຽກທຸກເນາະພໍ່ເຖົ້າເນາະ. ເອີ ກັບບໍ່ເຖົ້າ. ອັນນີ້ຄົນເມືອງລາວເຮົານັ້ນ 65 ນັ້ນ 65 ເຖົ້າແຮງໄດ໋ພີ່ນ້ອງເອີຍ. ເອີ ເຖົ້າແຮງແລ້ວ 65 ນັ້ນ ເຂົາບໍ່ທຸກບໍ່ຍາກປານໃດ ຊິໄຄແດ່. ໂດຍ. ຍັງອັນນັ້ນຢູ່. ຄ່ຳແລ້ວກໍຫົດບໍ່ພໍ່ຕູ້? ເອີ ຫົດແຫຼະ ຄ່ຳໆແລ້ວກໍຫົດ ຕັກນ້ຳມາຫົດແລ້ວນີ້. ຄັນຫົດແລ້ວກໍມັນບໍ່ລຸເຫິງພຸ້ນ. ໂດຍ. ຄັນບໍ່ຫົດແລ້ວລຸໄວ. ຄັນວ່າເຮົາອັນຫົດໄດ້ ມັນກໍຊິບໍ່ລຸພີ່ນ້ອງ ມັນຊິບໍ່ ຄືຄວາມໝາຍມັນໄໝ້ແລ້ວມັນຊິຫຼຸບລົງເນາະ. ຫົດໄດ້ແລ້ວກໍມັນ ອາຍມັນເຖົ້າ ມັນກໍມັນອັນນັ້ນເດ້. ໂດຍ. ໃຫ້ອາຍມັນເຖົ້າ ມັນກໍຊອດກຸ້ນແລ້ວ ມັນບໍ່ມີນ້ຳຫົດ. ແມ່ນ. ມັນບໍ່ຊຸມ ຄ່ຳໆພຸ້ນແຫຼະ. ໂດຍ. ທາງນັ້ນກໍບຸກໄປທາງນັ້ນພີ່ນ້ອງເອີຍ ຜູ້ ທັງແມ່ທັງລູກເນາະ. ບໍ່ໄດ້ຢູ່ເດ້. ຕັດໄວ້ ບັດອັນນັ້ນໂຕນີ້ແລ້ວ ແລ້ວກໍເອົາໃສ່ເລີຍ ໄມ້ຍັງຢູ່ເດ້. ເຕົາຕິດເຕົາຕໍ່ເພິ່ນວ່າ. ກໍບໍ່ໄດ້ຄິດວ່າເພິ່ນຊິເຮັດໄດ້ເນາະ ພໍ່ຕູ້ເນາະ ຫຼານສາວເຈົ້າກໍເນາະ ສາວນ້ອຍຫະ. ແຕ່ເກົ່າມັນບໍ່ເຄີຍເຮັດ ມັນເຄີຍເຮັດແລ້ວ ເອົາລູກມັນມາຊ່ອຍນຳ. ໂດຍ ເອົາ ວັນເມືອກໍເມືອພ້ອມກັນ. ເຈົ້ານະບ້ານດຽວບໍ່ກັບສາວນ້ອຍນີ້ຫະ ພໍ່ເຖົ້າ? ບ້ານດຽວນະ. ເຂົາ ເພິ່ນນີ້ແຫຼະ ບ້ານຈຳຫາດ ນີ້ບ້ານດຽວກັນນີ້ລະ. ແຕ່ວ່າຄັນເຈົ້າເມືອພຸ້ນ ເຈົ້າກໍຊິເມືອເຮືອນອັນແມ່ຕູ້ພຸ້ນແມ່ນບໍ່? ເອີ ເຮືອນແມ່ຕູ້ພຸ້ນແຫຼະ. ກາຍມາແລ້ວ. ຢູ່ຄົນລະບ້ານ ແຕ່ວ່າໃກ້ກັນແມ່ນບໍ່ພໍ່ເຖົ້າ? ບ້ານນີ້ບ້ານນີ້ນະ ບ່ອນຕະຫຼາດໂລກນີ້ນະ ຊ່ຳນີ້ລະ. ໂດຍ. ບ້ານກະທາງທົ່ງນາ ແປທົ່ງນາຢູ່ນະ ຂ້ອຍເຫັນເນາະ. ເອົາເນາະ ຖືວ່າມາສະແດງຄວາມດີໃຈນຳພໍ່ຕູ້ພີ່ນ້ອງເອີຍ. ຝັນດີໄດ້ບ່ອນນອນຄັກແລ້ວບາດນີ້. ນອນຫຼັບໄປໃສມາໃສກໍບໍ່ໄດ້ຫ່ວງເຄື່ອງຂອງແລ້ວພີ່ນ້ອງເອີຍ. ໃສ່ກະແຈໄວ້ ອັດໄວ້ເນາະພໍ່ຕູ້ເນາະ. ເອີ ໄປຕັດໄມ້ຕັດຕອກກໍອັດໄວ້ແລ້ວບາດນີ້. ອັດໄວ້ແລ້ວເນາະ. ມາ ຢ້ານໝາ ໃຜເຂົ້າບໍ່ໄດ້ເລີຍເນາະພໍ່ຕູ້. ເຂົ້າ ແມວໝາເຂົ້າ ເຂົ້າໄດ້ ເຂົາມາອັດ. ໂດຍ ໄປຊະ ໄປຫາແມ່ຕູ້ພຸ້ນແຫຼະເນາະ ເພິ່ນນອນຫຼິ້ນເຢັນພຸ້ນແຫຼະພີ່ນ້ອງເອີຍ. ມ້າງລຽບຮ້ອຍເນາະ. ມ້າງແລ້ວລະນີ້. ຕູ້ນີ້ບໍ່ໄດ້ພັກນະພີ່ນ້ອງເອີຍ. ໄມ້ນີ້ກໍຍັງລະເກັບເຮັດຖ່ານແມ່ນລະ. ຖ່ານໝົດເລີຍ. ຜ້າກະຕາດນີ້ໃຊ້ບໍ່ໄດ້ເນາະພໍ່ຕູ້ເນາະ. ບໍ່ໄດ້ແລ້ວ ມັນຂາດໝົດແລ້ວ. ມັນຂາດ. ບ່ອນລາວຢູ່ນີ້ສູງເດ້ພີ່ນ້ອງເອີຍ ດິນນີ້ເນາະ ລາວຄູນໃສ່ໃຫ້ມັນສູງ. ໄປລະບໍ່ນີ້ ໄປລະບໍ່? ເອົາຊະແມ່ເຖົ້າເອີຍ ເຮົາມາຢ້ຽມມາຢາມເບິ່ງຄືເກົ່າ. ມາແວ່ມາຄອຍເບິ່ງ ມາຫາສາວນ້ອຍ ແລ້ວແວ່ຊຸມເຈົ້າເລີຍ. ດີໃຈນຳເຮົາກໍໄດ້. ມື້ນີ້ບໍ່ມີໃຜເຂົ້າມາຖ່າຍບໍ່ມື້ນີ້ຫະ? ບໍ່ ບໍ່ມີ. ຫຼັງຈາກເຮືອນແລ້ວແຫຼະເນາະ. ບຸກບືນສູ່ບັດນີ້ພໍ່ຕູ້ເອີຍ. ຊິໄດ້ແຕ່ເຖົ້າເດີ ຊິໄດ້ແຕ່ເຖົ້າ ກໍຕາມອາຍຸໄຂຫັ້ນແຫຼະແມ່ຕູ້ເອີຍເນາະ. ຄັນບໍ່ເຖົ້າຊິເຮັດແນວໃດ? ເຮັດສົມແຮງນີ້ແຫຼະ ສົມແຮງເຖົ້າ. ມາພໍ້ຜ້າຫົ່ມນວມ ຄືເພິ່ນວ່າຫັ້ນແຫຼະ. ບັດຊິແຈ້ງມາພໍ້ຜ້າຫົ່ມນວມ. ອັນນີ້ພັດເຖົ້າແລ້ວໄດ້ເຮືອນໄດ້ຊານຢູ່ຊ່ຳນີ້ ມາຢູ່ແຕ່ເກົ່າ ຫວ່າງນ້ອຍໜຸ່ມ ໂອ້ຍ ກໍພໍນ້ອຍໜຸ່ມແດ່ ຫວ່າງ 30 40 ນີ້ກໍແຄ່ນີ້ແຫຼະ. ອັນນີ້ຫັ້ນແມ່ຕູ້ຫັ້ນກໍຊິຊ່ຳກັບພໍ່ຕູ້ແຫຼະພີ່ນ້ອງ. ປານດຽວ. ເຮົາບໍ່ຈື່ອາຍຸລາວຫະ. ບໍ່ຈື່ ບໍ່ຈື່. ເຂົາຍຶດອຳນາດ ແມ່ຈັກກັນ ປີ 1900 ມັນເກີດແລ້ວບໍ່ຈັກລະ ບໍ່ຈື່. ຍຶດອຳນາດເຂົ້າເມືອງລາວນີ້ກໍໄດ້ຟ້ອນລຳວົງລຳວົງ ກະປານດຽວເພິ່ນກະ. ຄົນແຕ່ກີ້ເນາະ ຄັນພໍ່ແມ່ລືມຈົດໄວ້ແລ້ວກໍແລ້ວ ບໍ່ຮູ້ເນາະ. ຄົນແຕ່ເກົ່າຊິຮູ້ ຍັງບໍ່ຈັກຮອດປີ 1900 ບໍ່ຈັກແລ້ວ ນີ້ຂອງນາບ່າວ ນາບ່າວຈົດໄວ້. ໂດຍ. ອັນນີ້ບໍ່ໄດ້ຈົດ ຫາຈື່ເອງ. ອັນນີ້ຄັນແມ່ນວ່າຈົດກໍມັນເຮເບິດ. ຜູ້ນັ້ນເກີດປີ 1900 ເທົ່ານັ້ນຈື່ເອົາ. ເດືອນ ເດືອນກໍຈື່ເຮົາ ວັນກໍຈື່ອີກ. ວັນທີຫຍັງເຈົ້າຫະພໍ່ເຖົ້າ? ວັນທີ 21. ວັນທີ 21 ເດືອນ ວັນເສົາ ວັນທີ 21 ເດືອນ 11 ອີກ. ເດືອນ 11 ໂອ້ ເດືອນ 11 ອອກໃໝ່ 6 ຄ່ຳ ຮູ້ຈັກມັນນະ ຂອງເພິ່ນຈົດໄວ້ຫັ້ນ. ອອກໄປຫັ້ນລະບໍ່ນີ້? 1960. ອອກໃໝ່ລະມາ. ເອົາຊະແມ່ຕູ້ເອີຍ ເຮົາກັບເດີບັດນີ້ເດີພໍ່ຕູ້ເດີ ຢູ່ດີມີແຮງ. ຢູ່ດີມີແຮງ. ໂດຍ ເອົາ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີແມ່ຕູ້ເດີ. ໂດຍ ເອົາ ມາພໍ່ເຖົ້າ ເອົາໄມ້ກ່ອນ. ລູກກໍໃຫ້ໄດ້ເງິນນານໆ. ໂດຍ ສາທຸ. ໂດຍ ເອົາ ພີ່ນ້ອງເອີຍ ໂດຍ ເອົາ ຈັ່ງໃດຄລິບນີ້ກະ ບ່າວພາມີເຂົ້າມາອັບເດດຄອບຄົວພໍ່ຕູ້ຄູນເດີພີ່ນ້ອງເອີຍ. ຂອບບຸນຂອບຄຸນແມ່ຮັກທັງສອງທ່ານເນາະ ທັງແມ່ລັດແມ່ເຮືອງພ້ອມເນາະ ໄດ້ຊົດຊ່ອຍເຂົ້າມາ ພ້ອມດ້ວຍແມ່ຕຸ້ມກັບເອື້ອຍແຂກເດີພີ່ນ້ອງເດີເນາະ ຢູ່ທາງຕ່າງປະເທດພຸ້ນແຫຼະ. ແມ່ຕຸ້ມກັບເອື້ອຍແຂກເພິ່ນກໍມີສ່ວນຮ່ວມຊື້ຕຽງພີ່ນ້ອງເອີຍ ແລ້ວກໍມອບເງິນໃຫ້ທາງພໍ່ຕູ້ມື້ນັ້ນເນາະ ແລ້ວກໍພ້ອມດ້ວຍແມ່ໃຈດີຈາກຮົງກົງເດີເນາະ. ຂໍໃຫ້ບຸນຄ້ຳນຳສູ່ ບຸນຮັກສາ ເທວະດາຄຸ້ມຄອງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ໃຫ້ຢູ່ດີມີແຮງ ໂຊກໝານລ່ຳລວຍເດີແມ່ເດີເນາະ. ທີ່ຊົດຊ່ອຍຄອບຄົວພໍ່ຕູ້ຄູນເຂົ້າມາ ເຫັນລາວມີຮອຍຍິ້ມ ເຫັນລາວນອນຫຼັບພີ່ນ້ອງເອີຍ ບໍ່ໄດ້ໜາວກໍດີໃຈແລ້ວແຫຼະພີ່ນ້ອງເອີຍ. ບ່າວພາມີກໍບໍ່ມີຫຍັງຊິຊ່ອຍ ກໍມີແຕ່ຄຳເວົ້າ ແລະກໍມື 10 ນິ້ວເນາະ ຍົກໃສ່ເກົ້າເທົ້າໃສ່ຫົວ ຂອບບຸນຂອບຄຸນແມ່ໆທີ່ຊ່ອຍມາພີ່ນ້ອງເອີຍ. ຖ້າວ່າຢາກໃຫ້ກຳລັງໃຈບ່າວພາມີກໍຄືເບິ່ງຄລິບໃຫ້ເດີປ້າລຸງເອີຍ ເບິ່ງຄລິບບໍ່ຂ້າມໂຄສະນາເນາະ. ໂດຍ ໄປຊະ ຈັ່ງໃດຄລິບນີ້ຊິໄດ້ຂໍຈົບຄລິບກ່ອນພີ່ນ້ອງເອີຍ ພົບພໍ້ຄລິບໜ້າເດີເນາະ. ຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.